ເກີດຕັ້ງແຕ່ວັນທີ 29 ແຕ່ວ່າເຮົາເລົ່າບຸນ ເຮົາເລົ່າຂ່າວຄູ່ມື້ຄູ່ມື້ໃດຢູ່ວິທະຍຸ ເຮົາບໍ່ມາກໍບໍ່ເປັນຫຍັງ ເຮົາມາຊ້າກໍບໍ່ເປັນຫຍັງ ແຕ່ວ່ານ້ອງໆເຮົາຕ້ອງໄດ້ມາ. ປະກວດໃນມື້ນີ້ເນາະ ພວກເຮົາຈະມີຢູ່ສອງການປະກວດແຂ່ງຂັນນຳກັນ ໜຶ່ງກໍຄືຂັນໝາກເບັງ ສອງກໍຄືຜາສາດເຜິ້ງ ແລະ ໃນການແຂ່ງຂັນທັງສອງປະເພດນີ້ນັ້ນ ລາງວັນທີໜຶ່ງ ສອງ ສາມເນາະ ອັນດັບທີໜຶ່ງ ອັນດັບທີສອງ ແລະ ອັນດັບທີສາມ ແມ່ນຈະໄດ້ພວກ ສະບາຍດີເດີ ສະບາຍດີ ໂດຍ ພໍ່ແມ່ພີ່ນ້ອງ ມື້ນີ້ມາທ່ຽວງານທາດ ທາດອີງຮັງພີ່ນ້ອງເນາະ. ເຄື່ອງຂອງຫຼາຍຫຼາຍນີ້ເນາະ ມາເລາະບຸນມື້ນີ້ພີ່ນ້ອງເອີຍ. ແຕ່ວ່າອາກາດກໍຢາກໜາວໆໜ້ອຍໜຶ່ງ ອາກາດເຢັນໆ. ຖືວ່າປີນີ້ນີ້ ຄັນເຮົາເຫັນອັນທາງເຂົ້າໄດ້ນີ້ ຖືວ່າໃຫຍ່ອະລັງການເນາະ. ແມ່ນຫຍັງ ແມ່ນຫຍັງ ງົວປິ່ນນີ້ ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງຈະເປັນພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ທາງຊ່ອງຂອງບ່າວໂຊກີຄືເກົ່າວ່າຊັ້ນພີ່ນ້ອງເອີຍ. ປີໜຶ່ງມີຄັ້ງໜຶ່ງວ່າຊັ້ນພີ່ນ້ອງເນາະ ມາຢ້ຽມມາຢາມທາງບຸນທາດອີງຮັງວ່າຊັ້ນພີ່ນ້ອງເນາະ ບຸນບ້ານເຮົາ. ພີ່ນ້ອງເອີຍ ຜູ້ ເອົາບຸນນຳກັນເດີພີ່ນ້ອງເດີ. ມື້ນີ້ກໍບຸນຮອດຈອດເຖິງວ່າຊັ້ນພີ່ນ້ອງເນາະ ທາງບ່າວສຸກກໍໄດ້ຖ່າຍພາບບັນຍາກາດໃຫ້ພໍ່ແມ່ພີ່ນ້ອງ ຫຼືວ່າ FC ເຮົາໄດ້ເບິ່ງໄດ້ຊົມນຳກັນເດີວ່າຊັ້ນພີ່ນ້ອງເອີຍ. ມາກັບລູກບັດນີ້ພີ່ນ້ອງເອີຍ ລູກຊາຍຫຼ້າວ່າຊັ້ນພີ່ນ້ອງເນາະ ກັບສາວແກ້ວບ້ານເຮົາ. ສາວແກ້ວຊິພາເລາະມື້ນີ້ພີ່ນ້ອງເອີຍ ຊິເລາະທ່ຽວບຸນກ່ອນ. ພາເລາະໄດ້ເນາະ. ໂອ້ ພີ່ນ້ອງເອີຍ ວັດທະນະທຳ. ເພິ່ນເອົານີ້ສານເປັນຕະກ້າເລີຍເນາະ ຫວາຍ ມີແຕ່ຫວາຍເລີຍ. ຍັງ ຍັງ ຍັງ. ນ້ອງນິນຊິພາເລາະໄປທາງໃດເດ້ບາດນີ້ເນາະ? ເລາະໄປເລື້ອຍໆເນາະ ອຶ້ງເລີຍ ບໍ່ຈັກຄວາມອັນນັ້ນເລີຍລະບາດນີ້. ໂອ້ ພີ່ນ້ອງ ຖ້າເປັນມື້ສຸດທ້າຍຄົນຄືຊິຫຼາຍເນາະ. ເພາະສ່ວນມາກນີ້ຄົນແບບວ່າເພິ່ນຊິມາເປັນຊ່ວງບ່າຍເນາະ. ນ້ອງນິນຊິໄປຖ່າຍຮູບບໍ່ພຸ້ນນະ? ມາຊ່ວງເວລາວ່າຕອນບ່າຍໆ ຕອນເຊົ້ານີ້ໄປວຽກໄປງານກ່ອນ ບ້ານຄົນຊິບໍ່ຫຼາຍປານໃດ. ໂອ້ ຊ່ວງບ່າຍໆ ຊ່ວງແລງຄົນຊິຫຼາຍ. ນີ້ຄືທາງເຂົ້າພີ່ນ້ອງ. ເຊີນທ່ຽວງານນະມັດສະການພະທາດອີງຮັງ ເຂົ້າໄປເລີຍເຮົາກະ. ຂອງຢູ່ຂອງກິນ ບໍ່ຕ້ອງເປັນຫ່ວງພີ່ນ້ອງເອີຍ. ບັ້ງເຂົ້າຫຼາມ ຢາກໄດ້ບັ້ງນ້ອຍບັ້ງໃຫຍ່ ເລືອກເອົາ ເອົາຕາມໃຈກໍໄດ້ພີ່ນ້ອງ. ເພາະວ່າປີນີ້ນີ້ກວ່າປີທີ່ແລ້ວເນາະ. ໂດຍ ເບິ່ງພື້ນທີ່ຂາຍນະ ມັນແດດບໍ່ລູກ? ມັນອຸ່ນບໍ່? ໜາວຈຸດທາງພຸ້ນນະ ເສື້ອກໍເສື້ອແຂນສັ້ນ. ບໍ່? ໂດຍ ແມ່ນ. ໂອ້ ງາມບໍ່? ໂຕເທົ່າໃດນີ້? ໂຕໜຶ່ງ 180,000 ເອື້ອຍ. 180,000. ລາຄາ 180,000 ພີ່ນ້ອງ. ໂອ້ ແພງ ແພງຫຼືວ່າຖືກ? ມັນກະແພງຢູ່ເດີ. ສີນີ້ມີເດີ ສີນີ້ເນາະ 36 ເນາະ ມັງກອນເນາະ. ມີຫຼາຍເບີຢູ່ ມີ 38 ກໍມີ 40 ກໍມີ 42 ກໍມີ. ເລາະເບິ່ງກ່ອນ ດຽວເລາະມາອີກ. ເລາະໄປ ປ້າ ສິ້ນກໍມີແຕ່ຜູ້ງາມ ແຕ່ບໍ່ກ້າເຂົາ ແຕ່ໄດ້ຍິນເພິ່ນເວົ້າວ່າງານທາດນີ້ຂອງຜ່ອນສອງຖືກແລ້ວເພິ່ນວ່າ ອັນໄດ້ຍິນໝູ່ເວົ້າຕໍ່ໆມາຫັ້ນນະ. ຕອນນີ້ກະທາງເຮົາກະຊິໄດ້ເອົາດອກໄມ້ເຂົ້າບູຊາທາງພະທາດກ່ອນພີ່ນ້ອງເອີຍ. ພີ່ນ້ອງເອີຍ ເຮົາກໍໄດ້ມາຮອດຈອດເຖິງແລ້ວພີ່ນ້ອງເອີຍ ກໍຊິໄດ້ເຂົ້າໄປທາງພະທາດສາກ່ອນ. ກະຊິໄດ້ເຂົ້າໄຫວ້ທາດພີ່ນ້ອງ. ໂອ້ຍ ກົດໝວກກ່ອນເນາະ ເພິ່ນຊິວ່າ ໂອ້ຍ ໝວກເປັນກົດວ່າຊັ້ນ. ອັນນີ້ໃຫ້ນ້ອງມິນອັນໜຶ່ງ ເອົາລູກອ່ະ. ບ້ານຢູ່ເມືອງໃຕ້ເນາະ ມີປັດໄຈ 50,000 ກີບ ແລ້ວກໍມີທາງສັດທາ ນາງວົງສາ ຈະເລີນສີ 50,000 ກີບ ແລ້ວກໍມີທາງສັດທາ ທ້າວ ແລ້ວກໍມີທາງສັດທາ ແມ່ອອງສອນ ບ້ານດົງເຫັນ ມີປັດໄຈ 50,000 ກີບ ແມ່ອອກແຂກ ບ້ານດົງຄຳໝື່ນ 50,000 ກີບ ສາທຸ. ຫາບຸນຄ້ຳບຸນຊູບຸນຍຸບຸນສົ່ງເດີ ຍາດໂຍມເຮົາ. ຜູ້ໃດຍັງບໍ່ໄດ້ມາພີ່ນ້ອງເດີ ວ່າຊັ້ນພີ່ນ້ອງເນາະ ແຜ່ໃຫ້ນ້ຳຈິດນ້ຳໃຈ ມາເອົາບຸນນຳກັນພີ່ນ້ອງ ຍັງທັນຢູ່. ທັນຢູ່ ມື້ອື່ນມື້ສຸດທ້າຍ. ມື້ອື່ນມື້ສຸດທ້າຍ. ຍາດໂຍມຊາວບ້ານເຫຼົ່າງາມ ຍາດໂຍມແຕ່ບ້ານບໍ່ແຕ່ ຕອນນີ້ເຮົາກະໄດ້ວຽນທຽນສາມຮອບ ພໍດີພໍດີບາດນີ້ເນາະ. ຊິໄດ້ໄປໄຫວ້ທາດຂໍພອນໃຫ້ຢູ່ດີມີແຮງ ໄດ້ທຽນມາໂລດ ໄດ້ທູບມາ. ເດີ ໃຫ້ຊາວບ້ານເຮົາຈະເລີນສຸຂະສະບາຍໃຈ ອາຍຸໝັ້ນຂວັນຍືນຕະຫຼອດປີ. ເມືອງອຸທຸມພອນ 20,000 ກີບ ແລະ ຕິດຕາມມາໂດຍສັດທາ ໂອ້ ຄິດວ່າເພິ່ນຈຸ້ມຫຍັງ ແມ່ຈັນແພງ ບ້ານນາລາວ ມີປັດໄຈ 20,000 ກີບ ສາທຸ. ເອົາ ຢູ່ດີມີແຮງສຸຂະເຮົາ ສາທຸ ກະສົງທັງຫຼາຍ ໄປບຸນໄປກຸສົນ ໄປບຸນງານຄວາມດີ ແລ້ວກໍມີທັງສັດທາແມ່ນ້ອງ ມາຈາກໃສແດ່ ວ່າມາຈາກບ້ານໃກ້ບ້ານໄກ ຫຼືວ່າເຂດໃກ້ເຂດໄກ ເອົາໄປໄວ້ພຸ້ນແຫຼະ ບ່ອນທຽນໃຫຍ່ພຸ້ນເນາະ ບ່ອນທຽນໃຫຍ່ພຸ້ນແຫຼະ ບາງຄັ້ງເຂົາກໍສາດສົ່ງໄວ້ຢູ່ຫັ້ນເນາະ ແລ້ວເພິ່ນຊິປະກວດ ບ້ານໃດໄດ້ທີໜຶ່ງ ບ້ານໃດໄດ້ທີສອງ ເອົາມາເດ້ເນາະ ເວົ້າລວມແລ້ວກໍທົ່ວປະເທດລາວ ເພິ່ນປະກາດໄປ ເພິ່ນປະກາດທຸກໆ ເດືອນ ເພິ່ນໄດ້ເຕັມເວລາ. ມາພີ່ນ້ອງ ທາງບ່າວສຸກຈະພາພໍ່ແມ່ພີ່ນ້ອງມາເບິ່ງວັດທະນະທຳແທ້ຈິງພີ່ນ້ອງ ຢູ່ທາງທາດອີຮັງເຮົາ. ມີຫຍັງລະບັດນີ້? ພີ່ນ້ອງ ແຕ່ເກົ່າໄດ້ເຫັນແຕ່ຄວາຍກິນເຟືອງ ອັນນີ້ເອົາເຟືອງເຮັດເປັນຄວາຍພີ່ນ້ອງ. ໂອ້ ສະແດງວ່າຜູ້ເຮັດນີ້ ຂົ້າ ຕີເຂົ້າ ຕີເຂົ້າ ຢາກຕີເຂົ້າບໍ່? ກອງເຂົ້າບັກໃຫຍ່. ຜູ້ໃດ ໂອ້ ແບບວ່າຜູ້ໃດຕີເຂົ້າ. ຕຳເປັນບໍ່ອີ່ຫຼ້າ? ຕຳໃຫ້ພໍ່ລຸງເບິ່ງດູ. ໂອ້ໂຫ ລະວັງໄດ໋ ຕຳມືກັນເດີ. ໄມ້ຕຳກັນ ໂອ້ໂຫ ໂຕ. ໂອ້ ໂອ້ ລາວກໍຕຳເກັ່ງ. ອັນຢູ່ບ້ານໃດລະນີ້? ບ້ານທາດເອງ. ໂອ້ ຊື່ຈັ່ງໃດລະ? ແພັດຕີ້. ໂອ້ ເຈົ້າຈັກຕຳເປັນດອກນີ້ເນາະ. ບໍ່ ຕຳມືກັນໄດ້ລູກ. ອໍ ນ້ອງມິນຕຳເປັນບໍ່ແບບນີ້? ບໍ່ ຕຳບໍ່ເປັນເພິ່ນວ່າ. ນ້ອງນິນຕຳບໍ່ເປັນດອກວ່າຊັ້ນເດ້. ມາຕຳເຂົ້າພີ່ນ້ອງ ບາດນີ້ມາພີ້. ຕູດມາທາງນີ້ບາດນີ້ ໃຫ້ພໍ່ລຸງເຮົາເບິ່ງສາກ່ອນພີ່ນ້ອງ. ຜູ້ຄົກ ບໍ່ວ່າໃຫ້ຂ້ອຍຕຳມື້ນີ້ ຄົກເພິ່ນກໍດີເດ້ພີ່ນ້ອງເອີຍ ພຸ້ນນະ. ສາວແກ້ວ ລອງເບິ່ງດູ. ຄັ້ງແລກເດ້. ໂອ້ ສຽງນີ້ຂອງແທ້ເດ້ ສຽງນີ້ ແມ່ນ ເໝືອນເປຍເລີຍ. ແບບກອງເຂົ້າແຕ່ລະກອງ ກອງເນາະ ກອງເຂົ້າເມືອງວິລະບູລີ. ໂອ້ ນີ້ເມືອງວິລະບູລີພີ່ນ້ອງເອີຍ. ນີ້ເມືອງເຊໂປນ. ເອົາແບບວ່າເມືອງ ແຕ່ລະເມືອງນະນີ້ເນາະ. ແມ່ນ ກອງເຂົ້າແຕ່ລະເມືອງ ແຕ່ລະກອງ ກອງມາໂຮມຢູ່ນີ້ເນາະ. ກອງເຂົ້າພະທາດອີງຮັງ ຕົວນັ້ນ ກອງເຂົ້າ ເມືອງເພິ່ນເອງເນາະ. ເຈົ້າພາບໃຫຍ່ໃຈດີ. ແມ່ນ ຈັດເປັນວ່າເປັນພອນເລີຍ ເມືອງໄກສອນເຮົາ. ໄປເຂົ້າໄປເບິ່ງທາງໃນອີກ. ໂອ້ ຕິດຕາມມາພີ່ນ້ອງເອີຍ. ປາສາດເຜິ້ງ ແລ້ວຈະໄດ້ມີການປະດິດປະດອຍ ຈັດວາງເປັນລະບຽບຮຽບຮ້ອຍ ຫຼືວ່າດັດແປງເປັນຮູບແບບຕ່າງໆ ເພື່ອທີ່ ເພິ່ນຊິເອົາກຽນເປັນອະນຸລັກພີ່ນ້ອງເອີຍເນາະ. ເພິ່ນຊິແຫ່ຫໍເຜິ້ງ ແລ້ວກໍຈັດເປັນວິທີຕ່າງໆ ຂອງປະເພນີຂອງທາງທາດອີງຮັງວ່າຊັ້ນພີ່ນ້ອງເອີຍ. ປາ ພຸ້ນນະ ນີ້ຂອງແທ້ເລີຍພີ່ນ້ອງເອີຍ. ອັນນີ້ຊິມີເຂົ້າແດ່. ອັນເກົ່າກໍມີ ອັນໃໝ່ກໍມີພີ່ນ້ອງເອີຍ. ກໍພັດທະນາທີ 6 ບ້ານໂພນສະອາດ ບ້ານໂພນໄກສອນເນາະ. ມື້ນີ້ຖືວ່າມີຫ້າພາກສ່ວນທີ່ວ່າເຂົ້າຮ່ວມປະກວດປະດິດປາສາດເຜິ້ງໃນມື້ນີ້. ເຈົ້າ ຕາມລຳດັບເນາະ ໜຶ່ງກໍຄືເມືອງໄຊບູລີ, ສອງແມ່ນເມືອງອຸທຸມພອນ, ສາມແມ່ນບໍລິສັດພູນທະວີຊັບ, ສີ່ແມ່ນບ້ານທາດອີງຮັງ ແລະ ຫ້າແມ່ນກຸ່ມບ້ານທີ 6 ບ້ານໂພນສະອາດ ນະຄອນໄກສອນ. ສຳລັບເມືອງໄຊບູລີເນາະ ມື້ນີ້ ໂອ້ ເດີນທາງມາຮອດກໍຊ້າເຕີບເນາະ ແລ້ວມາຂະບວນໃຫຍ່ພ້ອມ. ອາດຈະເລີ່ມນັບແຕ່ຂ້າງຕັ້ງ ແລະ ທຸກສິ່ງທຸກຢ່າງແມ່ນເຮົາປະດິດຄິດແຕ່ງມາຈາກ ມີທັງໄມ້ໄຜ່ເນາະ ມີໄມ້ໄຜ່ ແລ້ວກໍໄມ້ໄຜ່ ຕົ້ນກ້ວຍ ໃບກ້ວຍເນາະ. ສະນັ້ນ ໃນການນຳສະເໜີຂອງເມືອງອຸທຸມພອນເຮົາກໍສິ້ນສຸດພຽງເທົ່ານີ້ເນາະ. ຂໍຂອບໃຈ. ປາສາດເຜິ້ງຈາກເມືອງໄຊບູລີ. ເມືອງໄຊບູລີເດີນີ້ເດີ. ໂອ້ ມາແລ້ວພີ່ນ້ອງເອີຍ ວ່າຊັ້ນພີ່ນ້ອງເນາະ. ເມືອງອຸທຸມພອນຈົບໄປ ນີ້ເມືອງໄຊບູລີ. ສຳລັບມື້ນີ້ເນາະ ແມ່ນມີ ໂອ້ ເນາະ ມີສື່ມວນຊົນຈາກຫຼາຍໆພາກສ່ວນເລີຍ ມີທັງນັກຂ່າວເນາະ ນັກຂ່າວເມືອງໄຊບູລີມາເອງສະເພາະເລີຍ ແລະ ກໍຍັງມີຢູທູບເບີເນາະ ອິນຟລູເອັນເຊີຈາກຫຼາຍໆຊ່ອງເລີຍເນາະ ມາທຳການຖ່າຍທຳໃນມື້ນີ້ເນາະ ບໍ່ວ່າຈະເປັນການໄລຟ໌ສົດ ແມ່ນສາມາດຖ່າຍທອດສົດໄດ້ເນາະ ຖ່າຍຮູບຖ່າຍຄລິບອີ່ຫຍັງໄດ້ຕາມສະບາຍເນາະ. ແລ້ວເຜີຍແຜ່ເນາະ ຢ່າລືມເຜີຍແຜ່ເນາະ. ຊີ້ບໍ່ ລະໂຄ້ງອອກພຸ້ນບໍ່ ມັນແຄບນະ ມັນເຂົ້າບໍ່ໄດ້ນະ. ໂອ້ໂຫ ອັນນີ້ ໜຶ່ງ ສອງ ໄດ້ແລ້ວ ເອົາ ພໍ່ຢຸດກ່ອນ ໂດຍ ຈອດກ່ອນ ວາງກ່ອນກະໄດ້ພໍ່ ຢ້ານນະ ໂດຍ ວາງກ່ອນກະໄດ້ພໍ່ ເຈົ້າ ອັນ ພໍ່ບໍ່ ຫຼືວ່າໃຫ້ພໍ່ພຸ້ນ ໂອ້ ມີອີກໜຶ່ງ ໂດຍ ໂດຍ ເຈົ້າ. ຂອງເຈົ້າພາບໃຫຍ່ໃຈດີຂອງພະທາດອີງຮາງ. ນີ້ເພິ່ນກໍຊິໃຫ້ທາງຄະນະເພິ່ນບັນຍາຍ ບັນຍາຍເລີຍ. ອັນນີ້ຄືຫໍປາສາດຂອງພະທາດອີງຮາງ ຂອງເຈົ້າພາບໃຫຍ່ໃຈດີ ໃນງານບຸນປະຈຳປີຂອງພະທາດອີງຮາງປີນີ້. ເຈົ້າ. ຂໍຕົວແທນໜຶ່ງທ່ານເນາະ ຈາກກຸ່ມບ້ານພັດທະນາພິພົບ ບັນລະຍາຍອະທິບາຍສູ່ຟັງເນາະ ກ່ຽວກັບປາສາດເຂື່ອນຂອງກຸ່ມບ້ານເຮົາ. ຮັລໂຫຼ ເຈົ້າ ກ່ອນອື່ນກໍກາບຮຽນທ່ານ ທ່ານບຸນສີ ພຸດທະເສນ ຄະນະປະທານອົງກອນທີ່ເຄົາລົບນັບຖືຢ່າງສູງ ຮຽນທ່ານຄະນະກຳມະການໃນງານປະກວດປາສາດເຂື່ອນ ການມາເບິ່ງງານປະຈຳປີ. ແລະນີ້ກໍຄືຫໍປາສາດເຜິ້ງຈາກບໍລິສັດພູທະວີໄຊ. ໂອ້ ກຳລັງໃຈຫຼາຍ ກຳລັງໃຈຫຼາຍເນາະ. ເກືອບເດ. ມັນຄືຢາກບິນຢ່າງຫຍັງນັ້ນລະ ປາສາດເຜິ້ງທີ່ເຮົານີ້ ຫຼາຍເທື່ອໂຢລະບໍ່ເລີຍ. ບໍລິສັດພູທະວີຊັບເດີ ນີ້ເດີ ເພິ່ນມາປະກວດງານປາສາດເຜິ້ງ. ຄວາມນັບຖືຄະນະກຳມະການ ແລະ ບັນດາຜູ້ຊົມ. ເພິ່ນກຳລັງອະທິບາຍການແຕ່ງຕັ້ງ ປາສາດເຜິ້ງຈາກບໍລິສັດພູທະວີຊັບກໍ່ສ້າງ ການຜະລິດ. ມາຕົບມືສົ່ງກຳລັງໃຈໃຫ້ກັບທີມງານພະແນກກະສິກຳ ແລະ ສິ່ງແວດລ້ອມ. ເພິ່ນວ່າລົດຖີບລົງມາແຕ່ເຫິງແລ້ວເນາະ ອີ່ເອີຍ ແຕ່ວ່າລົດຖີບນີ້ເຮົາມີແຕ່ປາສາດເຜິ້ງເນາະ ພໍ່ແມ່ພີ່ນ້ອງຊາວສະຫວັນນະເຂດເຮົາ. ໂອ້ຍ ມາຫຼາຍເນາະ ເລີ່ມທີມວຽກມານີ້ ເລີ່ມລົດຕິດແລ້ວ ເພາະວ່າຕ້ອງໄດ້ຈັກໜ້ອຍ ເປັນຈະມີພິທີແຫ່ປາສາດເຜິ້ງ. ມາຊ້າແດ່ໜ້ອຍໜຶ່ງ ເພາະວ່າລົດຕິດ ແຕ່ມາແທ້ແນ່ນອນກັບພະແນກກະສິກຳ ແລະ ສິ່ງແວດລ້ອມ. ເຈົ້າ ແລະ ມາຮອດແລ້ວ ມາຮອດແລ້ວ ຢຸດເລີຍ ຢຸດເລີຍ ວາງເລີຍ ແລະ ຍັງຕົກແຕ່ງບໍ່ທັນແລ້ວເລີຍ. ເອົາໃສ່ກ່ອນ ໃສ່ກ່ອນ ເອົາເຮັດ ເອົາເຮັດ ຕົກແຕ່ງ ໃສ່ໃຫ້ຄົບກ່ອນ ໃສ່ໃຫ້ຄົບກ່ອນ. ເຈົ້າ ຖືວ່າເດີນທາງມາຮອດງານຂອງພວກເຮົາແລ້ວເນາະ ມາຮອດດຽວນີ້ເລີຍ. ໃສ່ຕົ້ນເງົາເດ້ສະ. ສົດໆ ຮ້ອນໆ ເລີຍ. ພ້ອມກັບທີ່ທ່ານນັ້ນໄດ້ຊື້ຮ່ວມກັບງານແຫ່ປາສາດເຜິ້ງກັນໃນມື້ນີ້. ເດືອນ 11 ຂອງປີນີ້ ຈົນຮອດມື້ອື່ນວັນທີ 5 ທັນວາ 2025 ມື້ອື່ນຖືວ່າເປັນມື້ສຸດທ້າຍແລ້ວເນາະ ເປັນສິນໃຫຍ່ພ້ອມ ເປັນມື້ບຸນຄັກແນ່ເລີຍ. ຕອນເຊົ້າ ຕື່ນເຊົ້າເນາະ ຄັນຕື່ນບໍ່ໄຫວນີ້ກໍຕ້ອງໄຫວນະ ເຮົາຕັ້ງໂມງປຸກເອົາ ເຮົາຕື່ນໄດ້ແທ້ແນ່ນອນ. ມາຮ່ວມໃສ່ບາດນຳກັນເດີ ມື້ອື່ນຕອນເຊົ້າ ແລ້ວມື້ແລງມີພິທີວຽນທຽນ ສ່ວນວ່າການພົບງານເອົາເລີ່ມຕັ້ງແຕ່ເຊົ້າຈົນຄ່ຳຈົນດຶກ ຄູ່ມື້ ຄູ່ມື້ເນາະ ສາມາດມາຮ່ວມເຮັດບຸນ ແລ້ວກະມາຫຼິ້ນມາທ່ຽວໄດ້ເດີ ກັບງານບຸນນະມັດສະການພະທາດອີງຮັງປະຈຳປີ 2025 ມື້ອື່ນມື້ສຸດທ້າຍເນາະ ຄັນແລ້ວບຸນມື້ອື່ນນີ້ແລ້ວກະແມ່ນປີໜ້າພຸ້ນໃດ໋ ຈຶ່ງຊິໄດ້ພໍ້ກັນເນາະ ເພາະວ່າປີໜຶ່ງຈັດຂຶ້ນແຕ່ເທື່ອດຽວ ເທື່ອດຽວເທົ່ານັ້ນ. ບຸນໃຫຍ່ຂອງບ້ານເຮົາແບບນີ້ເນາະ ບໍ່ມາບໍ່ໄດ້ເນາະ ຄັນບໍ່ມາພັດຢ້ານເວົ້າກັບໝູ່ບໍ່ຮູ້ເລື່ອງ. ຄືໂຄສົກເອງກະຫາແຕ່ມາມື້ນີ້ເປັນມື້ທຳອິດໃດ໋. ງານເພິ່ນຕັ້ງແຕ່ວັນທີ 29 ແຕ່ວ່າເຮົາເລົ່າບຸນ ເຮົາເລົ່າຂ່າວຄູ່ມື້ ຄູ່ມື້ໃດຢູ່ວິທະຍຸ ເຮົາບໍ່ມາກໍບໍ່ເປັນຫຍັງ ເຮົາມາຊ້າກໍບໍ່ເປັນຫຍັງ ແຕ່ວ່າພີ່ນ້ອງເຮົາຕ້ອງໄດ້ມາ ຕ້ອງໄດ້ຮູ້ ຕ້ອງໄດ້ຂ່າວ ແລ້ວຕ້ອງບໍ່ຕົກກະແສ. ເຮົາມາ ໂອ້ຍ ເກືອບມື້ສຸດທ້າຍ ລະອາຍໜ້ອຍໜຶ່ງ ບໍ່ເປັນຫຍັງເນາະ ຍັງເຫຼືອອີກ ມື້ອື່ນເປັນມື້ສຸດທ້າຍ ແລະ ອີກຈັກໜ້ອຍທຸກທ່ານກໍຈະໄດ້ຮູ້ນຳກັນເນາະວ່າ ທີ່ເຮົາແຂ່ງຂັນໄປກ່ອນໜ້ານັ້ນກໍຄືການແຂ່ງຂັນປະດິດຂັນໝາກເບັງ ຈະແມ່ນພາກສ່ວນໃດທີ່ວ່າໄດ້ລາງວັນຊະນະເລີດ ຊຶ່ງວ່າປະກວດໃນມື້ນີ້ເນາະ ພວກເຮົາຈະມີຢູ່ສອງການປະກວດແຂ່ງຂັນນຳກັນ ໜຶ່ງກໍຄືຂັນໝາກເບັງ ສອງກໍຄືຜາສາດເຜິ້ງ ແລະ ໃນການແຂ່ງຂັນທັງສອງປະເພດນີ້ນັ້ນ ລາງວັນທີ 1 2 3 ເນາະ ອັນດັບທີ 1 ອັນດັບທີ 2 ແລະ ອັນດັບທີ 3 ແມ່ນຈະໄດ້ຮ່ວມຂະບວນໃນການແຫ່ຜາສາດເຜິ້ງໃນຕອນບ່າຍຈັກໜ້ອຍນີ້ ແລະ ຈະໄດ້ຢູ່ໃນຕົ້ນຂະບວນເລີຍ. ສ່ວນວ່າອີກຫຼາຍໆທີມທີ່ວ່າເຂົ້າຮ່ວມແຂ່ງຂັນນຳກັນໃນມື້ນີ້ ຄັນຫາກວ່າເນາະ ເຮົາບໍ່ໄດ້ລາງວັນຊະນະເລີດ ແຕ່ເຮົາກໍຢາກໄປແຫ່ນຳກັນເນາະ ຢາກຢູ່ໃນຕົ້ນຂະບວນດຽວກັນເນາະ ຍົກບຸລິມະສິດໃຫ້ກັບທາງຄະນະກຳມະການຈັດງານເຮົາ ແມ່ນໄດ້ຢູ່ຕົ້ນຂະບວນນຳກັນເລີຍ ແລ້ວເຮົາກໍແຫ່ໄປນຳກັນນັ້ນແຫຼະພີ່ນ້ອງ ມ່ວນນຳກັນ ເອົາບຸນນຳກັນເນາະ. ມື້ນີ້ເປັນມື້ແຫ່ຜາສາດເຜິ້ງ ມື້ອື່ນລະແມ່ນມື້ສຸດທ້າຍ. ຈ້າ ໂອເຄ ພີ່ນ້ອງເອີຍ ທາງບ່າວສຸກກໍໄດ້ຖ່າຍທຳບັນຍາກາດເນາະ ທັງທາດອີຮັງ ວັດທະນະທຳ ກະພໍປະມານນີ້ ພີ່ນ້ອງເອີຍ ລໍລຸ້ນກັນໃນຄລິບຕໍ່ໄປເດີ ວ່າຊັ້ນພີ່ນ້ອງເນາະ. ສຳລັບຄລິບນີ້ ຂໍໃຫ້ພໍ່ແມ່ພີ່ນ້ອງເຮົາຈົ່ງຢູ່ດີມີແຮງ ຢ່າລືມເດີພີ່ນ້ອງເດີ ຢ່າລືມກົດໄລກົດແຊ ຝາກກົດຕິດຕາມໃຫ້ບ່າວສຸກເປັນກຳລັງໃຈສ້າງຄລິບຕໍ່ໆໄປແດ່ ວ່າຊັ້ນພີ່ນ້ອງເອີຍ. ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງ.